າວ ສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍເປັນອີກມື້ໜຶ່ງ ມື້ສຳຄັນນະພີ່ນ້ອງ ມື້ອອກພັນສານະພີ່ນ້ອງເນາະ. ພີ່ນ້ອງໄດ້ໄປທ່ອງໄປທ່ຽວ ໄປເລາະໄປຫຼິ້ນນະພີ່ນ້ອງເນາະ. ຢູທູບເບີກໍໄປເລາະໄປຫຼິ້ນຄືກັນພີ່ນ້ອງເອີຍ. ໂອ້ ດຽວເບິ່ງທາງພີ່ນ້ອງເນາະ. ມື້ແລງນີ້ຊິມີຝົນຟ້າອາກາດຕົກແຮງເລີຍພີ່ນ້ອງເອີຍ. ພີ່ນ້ອງໄປທ່ຽວບຸນຊ່ວງເຫາະບຸນຊ່ວງເຮືອກໍລະມັດລະວັງເດີພີ່ນ້ອງເອີຍ. ຝົນຕົກເດີພີ່ນ້ອງເອີຍ ມື້ແລງນີ້ເນາະພີ່ນ້ອງເນາະ. ມັນເປັນອາກາດຮ້ອນໆ ເດີພີ່ນ້ອງເອີຍ. ຮັບຮອງວ່າຄືນນີ້ມັນຕົກແນ່ນອນພີ່ນ້ອງເອີຍ. ອາດຊິພີ່ນ້ອງຫຼິ້ນບຸນຊ່ວງເຮືອ ອາດຊິມີການປຽກຝົນປຽກຝົນພີ່ນ້ອງເນາະ. ໂອ້ຍ ຕົກປຽກແນ່ນອນແລ້ວມື້ແລງນີ້ພີ່ນ້ອງເອີຍເນາະ. ນີ້ມັນຄຶ້ມຟ້າຄຶ້ມຝົນມາແລ້ວພີ່ນ້ອງເອີຍ. ມື້ແລງນີ້ອາດຊິບໍ່ເຫຼືອດອກ ອາດຊິເຢັນໂລດແຫຼະ ບໍ່ເຫຼືອແລ້ວ ເຢັນເລີຍພີ່ນ້ອງເອີຍເນາະ. ບໍ່ມີການວ່າຮ້ອນວ່າຫຍັງດອກພີ່ນ້ອງເນາະ. ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ໄດ້ໄປຫຼິ້ນບຸນຊ່ວງເຫາະຊ່ວງເຮືອ ອອກພັນສານະພີ່ນ້ອງເນາະ. ພະເຈົ້າກໍຊິອອກທົ່ງໄຮ່ທົ່ງນາ ຄູບາກໍຊິອອກສວນ ອອກພູເຂົາ ອອກພູເຈາະພູລາງເນາະພີ່ນ້ອງເນາະ. ຢູທູບເບີກໍຊິເອົາໄປຫາລະເກາະຫາລາຍການພີ່ນ້ອງເອີຍເນາະ. ລາຍການຫຍັງ ໂອ້ ເຫັດເຜາະເຫັດປວກ ເຫັດເຄາະເຫັດໂຂນບໍ່ພີ່ນ້ອງເນາະ ໄປເບິດສູ່ເນາະພີ່ນ້ອງເນາະ. ເອົາ ໃນເມື່ອເຂົາອອກພັນສານີ້ ໃຫ້ພີ່ນ້ອງຢູ່ດີມີແຮງ ຢູ່ແດງພີຮີເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໃຫ້ມີສຸຂະພາບແຂງແຮງເດີພີ່ນ້ອງ. ຢ່າລືມຕິດຕໍ່ເບິ່ງຢູທູບເບີຂອງບ່າວນຳເດີພີ່ນ້ອງເນາະ. ໃຫ້ຢູ່ໝັ້ນຂວັນຍືນເດີພີ່ນ້ອງເນາະ. ເອົາ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ຜູ້ຢູ່ເຮັດການເຮັດງານຢູ່ກຸງຖອກກຸງໄທ ເມືອງນອກເມືອງນາເດີພີ່ນ້ອງ. ໃນການເດີນທາງໄປໃສມາໃສກໍລະມັດລະວັງເດີພີ່ນ້ອງເດີ. ເອົາ ຈົບຂ່າວພຽງເທົ່ານີ້ເດີພີ່ນ້ອງເດີ.